ສຸກສະບາຍດີທຸກຄົນ, ມື້ນີ້ສາວລາໄດ້ມາຊື້ດອກໄມ້ຂໍພອນເນາະທຸກຄົນເນາະ. ມື້ນີ້ສາວລາມາເປັນວັດທົ່ງສີອຳພອນທຸກຄົນ, ມາພ້ອມກັບຫຼານເນາະ, ຫຼານຄົນໜຶ່ງຊື່ຟ້າ ແລ້ວກະອັນນີ້ແມ່ນນ້ອງ, ນ້ອງຄົນໜຶ່ງຊື່ເໝີຍ. ກະໄດ້ພາກັນຕັ້ງໃຈມາຂໍພອນທຸກຄົນ, ເຊິ່ງສາວລານະກາຍມາທາງນີ້ພໍດີເລີຍ, ບໍ່ເຄີຍມາວັດນີ້ຈັກເທື່ອ. ອັນນີ້ກໍຈະເປັນຄັ້ງແລກຂອງສາວລາທີ່ວ່າມາວັດນີ້ເນາະ. ວັດນີ້ເພິ່ນກໍຫາສ້າງຂຶ້ນນີ້ໄດ໋ທຸກຄົນ, ກໍມີຊື່ສຽງເລື່ອງການຂໍພອນ, ເລື່ອງການບະບົນອະໄລທຳໄມ ກໍວ່າກັນໄປຫັ້ນແຫຼະ. ໜຶ່ງໃນນັ້ນກໍເປັນສາວລາທີ່ວ່າຢາກມາຂໍພອນນຳປູ່ກັບຍ່າເພິ່ນ. ສາວລາກໍຍັງບໍ່ເຄີຍມາຈັກເທື່ອ, ນ້ອງສາວລາກໍບໍ່ເຄີຍມາ, ຄືທຸກຄົນນະ ກໍຫາມາຄັ້ງແລກນຳກັນເບິດທຸກຄົນ. ແລ້ວກໍມີອັນປູ່ມີຍ່າ ແລ້ວກໍມີອັນທ້າວເວດສຸວັນນຳ. ອັນນີ້ກໍຈະເປັນບ່ອນໜຶ່ງທີ່ວ່າເຂົາເຈົ້າມາຂຽນຊື່ນາມສະກຸນທີ່ເຂົາເຈົ້າຈະຕຽມໄປໄຫວ້ທ້າວເວດສຸວັນເນາະ. ອັນນີ້ຈະແມ່ນຂັນທີ່ເພິ່ນໄປໄຫວ້ທ້າວເວດສຸວັນ, ກໍຈະເປັນຜ້າແດງ, ດອກໄມ້ແດງ, ດອກບົວ, ທູບແດງ ອະໄລທຳໄມ, ທູບແດງ ທຽນແດງ ແນວນີ້ແຫຼະ. ເພິ່ນກໍຈະຂຽນຊື່ ແລ້ວກໍສິ່ງທີ່ເຮົາຕ້ອງການຂໍລົງໄປໃນແຜ່ນເຈ້ຍສີແດງໂຕນີ້ ເພື່ອວ່າຈະໄປຜູກ ຈະໄປມັດ ຈະໄປຂໍພອນນຳທ້າວເວດ. ຄືຢູ່ນີ້ຈະດີຢ່າງໜຶ່ງທຸກຄົນ ຈະມີຄົນແນະນຳ ເຊິ່ງແນະນຳກໍຈະໄດ້ດີຂະໜາດເລີຍ, ລາວແນະນຳໄດ້ດີຂະໜາດເລີຍທຸກຄົນ. ມື້ທີ່ສາວລາໄປນີ້ແມ່ນເຂົາເຈົ້າເປີດເພງດັງເນາະ, ສາວລາບໍ່ໄດ້ເອົາໄມໄປ, ສາວລາກໍເລີຍຈະໄດ້ເກັບແຕ່ບັນຍາກາດມາຝາກ. ແຕ່ວ່າສ່ວນສຽງແມ່ນສາວລາຈະໄດ້ພາກເອົາຫັ້ນແຫຼະ. ນີ້ກໍຈະເປັນຂໍ້ເສຍທາງໜຶ່ງທີ່ວ່າສາວລາບໍ່ໄດ້ຄ່ອຍຖືໄມຫັ້ນນະ, ກໍເປັນຂໍ້ເສຍຂອງສາວລາເອງ. ອັນນີ້ສາວລາກໍຕ້ອງຂໍໂທດຂໍອະໄພນຳຫຼາຍໆເນາະ. ສ່ວນນ້ອງສາວຂອງສາວລານີ້ລະແມ່ນມາກາບໄຫວ້ປູ່ ມາກາບໄຫວ້ປູ່ ເພື່ອວ່າເປັນສິລິມົງຄຸນ. ສາວລາກໍມາກາບໄຫວ້ປູ່ຍ່າເພື່ອເປັນສິລິມົງຄຸນຄືກັນ. ສ່ວນຫຼານສາວລະແມ່ນກາບໄຫວ້ທ້າວເວດ, ເພິ່ນຈະແຖມອັນຈູດເລກມາໃຫ້ນຳອັນໜຶ່ງ ໃຫ້ເຮົາໄປຈູດເລກຫັ້ນແຫຼະ. ເຊິ່ງມື້ນີ້ນີ້ກໍຈະເປັນບັນຍາກາດກໍ ຮົ່ມລື່ນດີທຸກຄົນ. ຕອນເຊົ້າຮູ້ສຶກວ່າມັນຈະຄຶ້ມໆ ແຕ່ວ່າສວຍມາກໍແດດອອກແລ້ວ. ບັນຍາກາດດີໃນວັດເພິ່ນ ແດດແຈ່ມ ແຕ່ກໍບໍ່ແຈ່ມຫຼາຍຫັ້ນແຫຼະ ປະມານນີ້. ສາວລາມານີ້ມານຳກັນ ມາທັງໝົດນຳກັນຫ້າຄົນເດ້ທຸກຄົນ. ມີໜຶ່ງສາວລາ ແລ້ວກໍສາມີສາວລາ ແລ້ວກໍລູກຊາຍ. ອັນນີ້ຈະເປັນສາມີກັບລູກຊາຍສາວລາ ຈະພາກັນໄປຫຼິ້ນຢູ່ນີ້. ຕ້ອງຂໍອະນຸຍາດທາງວັດເດີ ຖ້າວ່າເພິ່ນບໍ່ໃຫ້ເຂົ້າໄປຫຼິ້ນເນາະ. ເດັກນ້ອຍນະທຸກຄົນ ເວລາເຫັນສັດລ້ຽງ ເຫັນຮູບປັ້ນ ເຫັນຫຍັງນະ ເຂົາເຈົ້າກໍຢາກຈະເຂົ້າໄປຫຼິ້ນເນາະ. ມີເປັດ ມີໝາ ມີກວາງ ມີອະໄລທຳໄມ ເຂົາເຈົ້າກໍຢາກເຂົ້າໄປຫຼິ້ນ. ແມ່ນ ເຊິ່ງຮັບບົດກໍຄືສາມີສາວລາເປັນຄົນເບິ່ງ ເຊິ່ງສາວລາກໍໄປຂໍພອນຄືເກົ່າ. ປ່ຽນກັນຫັ້ນແຫຼະທຸກຄົນ ມີລູກນ້ອຍເດ ສະນະເຮັດແນວໃດໄດ້ເນາະ. ປ່ຽນກັນໄປຂໍພອນແດ່ ປ່ຽນກັນໄປກາບໄຫວ້ແດ່. ຄືທ້າວນີ້ ທ້າວລູກສາວລານະ ລາວຈະບໍ່ຄ່ອຍອັນນັ້ນໃດ ລາວຈະຫຼິ້ນຂອງລາວຫັ້ນແຫຼະ. ສາວລາບອກວ່າ ເອີ ໄປຂໍພອນກ່ອນລູກ ແລ້ວຈຶ່ງມາຫຼິ້ນໄປ ລາວກໍບໍ່ຍອມໄປເກາະ. ເພິ່ນມັກແຮງສັດລ້ຽງນະ ບໍ່ວ່າຈະເປັນເປັດໄກ່ອະໄລທຳໄມ ມັກຫຼາຍ. ນີ້ກໍຈະເປັນເຈດີອັນໜຶ່ງທຸກຄົນ ຮູບປັ້ນງາມ ວັດເພິ່ນເຮັດອອກມາໄດ້ງາມ ແລ້ວກໍໜ້າຈະເປັນທີ່ສັກສິດ ເຊິ່ງຄົນສ່ວນຫຼາຍອາດຈະຍັງບໍ່ຮູ້ ຫຼືອາດຈະຍັງບໍ່ໄດ້ເຂົ້າເຖິງວັດແຫ່ງນີ້ເນາະ. ມັນຈະມາທາງເສັ້ນດຽວກັນເລີຍທຸກຄົນ. ຖ້າຜູ້ໃດມາທາງສາຍທາດເນາະ ວັດທົ່ງທາດ ວັດໜອງຄຳແສນ ອັນນີ້ຈະເປັນວັດທົ່ງສີອຳພອນ. ອັນນີ້ກໍຈະຕັ້ງຢູ່ບ້ານຫ້ອມທຸກຄົນ ຢູ່ບ້ານຫ້ອມ ຢູ່ທາງໂຕໃໝ່ຫັ້ນເລີຍ. ແລ້ວກໍມາວັດໜອງແສນເນາະ ມາເສັ້ນທາງນີ້ກໍຈະໄດ້ຫຼາຍເລີຍ. ນ້ອງສາວລາຂໍກ່ອນໝູ່ໄປເລີຍ ປູ່ຍ່າ ລູກສາວລາກໍມາຂໍພອນນຳກັນ. ສາວລາມາຮອດນີ້ ສາວລາຮູ້ສຶກວ່າ ຕອນທີ່ສາວລາມາຂໍ ຄົນຍັງບໍ່ຫຼາຍທຸກຄົນ ຄົນຍັງບໍ່ຫຼາຍ ເພິ່ນໜ້າຈະລັນຄິວໄວຢູ່ນະ. ເພິ່ນອາດຈະລັນຄິວໄວຢູ່ນະ ສາລາຄິດວ່ານະ. ອັນນີ້ສາລາຈະຕຽມຕັ້ງກ້ອງທຸກຄົນ ຂໍໂທດຂໍອະໄພເນາະ ກ້ອງມັນບໍ່ນິ່ງບໍ່ຫຍັງ ກໍຂໍໂທດຂໍອະໄພຫຼາຍໆເດີ. ເຊິ່ງສາລາກໍເປັນມືໃໝ່ນີ້ລະ ແຕ່ກໍບໍ່ໃໝ່ ມືໃໝ່ກໍບໍ່ໃໝ່. ເຊິ່ງສາລານະເຮັດຄລິບມານີ້ໄດ້ປະມານ ເກີ່ນໆມາກ່ອນ ສາລາເຮັດຄລິບມາ ຕັ້ງໃຈເຮັດຄລິບມາ ຕັ້ງໃຈແທ້ໆປີໜຶ່ງ ສາລາເຮັດຄລິບມານະປີໜຶ່ງ. ເຊິ່ງຄລິບສາລານະມັນຜ່ານແລ້ວ ມັນຜ່ານແລ້ວ ບັດທີນີ້ຜ່ານໄປແລ້ວ ມັນໄປຕິດເນື້ອຫາກັບມານຳໃຊ້ໃໝ່ ອະໄລທຳໄມນີ້ແຫຼະ ສາລາກໍໄດ້ເລີ່ມເຮັດຄລິບໃໝ່. ສາລາຂໍຍ້ອນໄປແປັບໜຶ່ງເນາະ ສາລາໄດ້ເລີ່ມເຮັດຄລິບໃໝ່ ຍື່ນອຸທອນໄປກໍບໍ່ຜ່ານທຸກຄົນ. ລະດຽວນີ້ໄດ້ເລີ່ມເຮັດຄລິບໃໝ່ ສາລາກໍເລີຍບໍ່ມີກຳລັງໃຈໃນການຈະແບບລົງທຶນຊື້ກ້ອງຊື້ຫຍັງຫຼາຍ. ສາລາກໍເລີຍແບບຍັງສອງຈິດສອງໃຈຢູ່ຫັ້ນນະ ວ່າຈະເອົາຈັ່ງໃດດີ ຈະໄປຕໍ່ບໍ່? ເຊິ່ງສາລາມັກໃນອາຊີບເຮັດຄລິບແນວນີ້ນະ ສາລາມັກ ແຕ່ວ່າມັນເບິດກຳລັງໃຈຫັ້ນແຫຼະທຸກຄົນ. ສາລາກະຕະຫຼອດໄລຍະ 1 ປີທີ່ຜ່ານມາກະມີແຕ່ວ່າເລາະຫຼິ້ນເລາະທ່ຽວ ແຕ່ກໍບໍ່ໄດ້ຖ່າຍ. ເຊິ່ງລູກມາໃຫຍ່ແດ່ໜ້ອຍໜຶ່ງກໍຈຶ່ງໄດ້ຖ່າຍ. ແມ່ນໆ ເພາະວ່າມັນດ້ວຍຫຼາຍໆຢ່າງຫັ້ນແຫຼະ. ແຕ່ກໍຝາກທຸກຄົນຕິດຕາມສາລາແດ່ເດີ. ສາລາຈະຄ່ອຍເຮັດ ພັດທະນາຜົນງານ ພັດທະນາການຖ່າຍຄລິບ ການຕັດຕໍ່ອະໄລທຳໄມ ສາລາຈະຄ່ອຍພັດທະນາຂຶ້ນໃຫ້ມັນດີເລື້ອຍໆ ເລື້ອຍໆ ເລື້ອຍໆ. ຈະພະຍາຍາມຫາຄອນເທັນທີ່ແບບວ່າ ທຸກຄົນມັກ ທຸກຄົນພໍໃຈ. ນັ້ນແຫຼະ ສາລາກໍຈະພະຍາຍາມຫາ. ແລະ ຖ້າທຸກຄົນສັງເກດເຫັນຫັ້ນນະ ຢູ່ນີ້ນະ ເຂົາເຈົ້າຈະມີຄົນມາແກ້ບະຢູ່ໃດ ເຂົາເຈົ້າຂໍພອນນຳອັນປູ່ຍ່ານີ້ນະ ເຂົາເຈົ້າກໍຈະເອົາໄຂ່ເອົາອີ່ຫຍັງມາຝາກ ມາແກ້ບະ. ເຊິ່ງອັນນີ້ມັນກໍເປັນສິ່ງທີ່ຍຶດໜຽວຫົວໃຈຢ່າງໜຶ່ງແຫຼະເນາະທຸກຄົນເນາະ ເພາະວ່າສາລາກໍມັກເລາະນຳວັດແຫຼະ ທຸກສິນ ສາລາຈະຕ້ອງໄດ້ໄປ ບໍ່ໄປວັດໜຶ່ງກໍໄປວັດໜຶ່ງ. ດຽວນີ້ສາລາຈະທະຍອຍຖ່າຍລົງໃຫ້ເບິ່ງວ່າ ສິນນີ້ສາລາໄປວັດໃດ ສິນນີ້ສາລາໄປວັດໃດໃນນະຄອນຫຼວງ. ຢ້ຳເດີທຸກຄົນວ່າຢູ່ໃນນະຄອນຫຼວງ ເຊິ່ງຢູ່ໃນຕ່າງແຂວງນະ ສາລາຍັງບໍ່ໄດ້ໄປຈັກເທື່ອ. ໃນຕ່າງແຂວງສາລາຍັງບໍ່ມີໂອກາດໄດ້ໄປ. ສາລາຄິດວ່ານະ ສາລານະຢາກຈະໄປວັດອັນນ່າ ຢູ່ໜອງຄາຍນີ້ນະທຸກຄົນ ຊື່ວ່າວັດອັນພະໄສຫວາ ອັນ ຫຼວງພໍ່ພະໄສ ຂໍໂທດຫຼາຍໆເນາະ. ສາລາວ່າຈະໄປວັດຫຼວງພໍ່ພະໄສ ເພາະວ່າສາລາຮູ້ສຶກວ່າສາລາສັດທາເພິ່ນຫັ້ນນະ ສາລາກໍຢາກໄປຈັກຄັ້ງໜຶ່ງຫັ້ນແຫຼະ. ທັງລູກສາລາແໝ ກຳລັງຂີ້ດື້ທຸກຄົນ ເດັກນ້ອຍນະ ກຳລັງຂີ້ດື້ ໄລ່ ສົມມຸດວ່າປະຍ່າງຊີ້ນີ້ກໍແມ່ນແລ່ນອ້ອມທີບ ແລ່ນອ້ອມແດນເລີຍນີ້ນະ. ໄປຊຸດນີ້ກໍຍັງບໍ່ພ້ອມປານໃດເດ້ທຸກຄົນ ຂໍໂທດຂໍອະໄພ ບໍ່ໄດ້ນຸ່ງສິ້ນ ບໍ່ໄດ້ເອົາສິ້ນໄປນຳມື້ນີ້ນະ. ມື້ທີ່ສາລາໄປ ຫຼືມື້ທີ່ສາລາເລືອກໄປ ຫຼືວັນສິນທີ່ຕົງນີ້ນະ ສ່ວນຫຼາຍເນາະ ສ່ວນຫຼາຍມັນຈະບໍ່ຖືກມື້ຄົນຫຼາຍເດີ ສ່ວນຫຼາຍຈະບໍ່ຖືກມື້ຄົນຫຼາຍ ແລ້ວກໍສ່ວນຫຼາຍຈະບໍ່ຄ່ອຍຖືກມື້ພັກ ມັນກໍຈະເລີຍເຫັນຄົນໜ້ອຍໆ. ປົກກະຕິຖ້າເປັນວັນເສົາວັນທິດນະ ຄົນກໍຈະມາຫຼາຍແມ່ນບໍ່ ແຕ່ອັນນີ້ມັນກໍຈະແບບ ຄົນກໍຈະບໍ່ຫຼາຍປານໃດ ແມ່ນໆ ຄົນຈະບໍ່ຫຼາຍປານໃດ. ສາລາກໍຈະພາຖ່າຍບັນຍາກາດອ້ອມໆໃຫ້ເບິ່ງ. ຄອງ ໄປທຸກວັດນະ ຢ່າລືມຕີຄອງເດີທຸກຄົນເດີ ຕີ 3 ບາດ 5 ບາດ 9 ບາດກໍໄດ້ເດີ ຕີ 9 ບາດນີ້ແຮ່ງດີເລີຍ ເປັນການດີເລີຍນະຄະ. ຕີຄອງຮ້ອງປ່າວໃຫ້ເທວະບຸດເທວະດາ ໃຫ້ເຂົາເຈົ້າລົງຮັບຊາບຮັບຮູ້ເດີ ອະໄລທຳໄມຫັ້ນແຫຼະ ວ່າເຮົາມາບູຊົມບູຊາເດີ ເຂົາເຈົ້າກໍຈະມີຄາຖາໃຫ້ເຮົາອ່ານ ແລ້ວກໍໃຫ້ເຮົາບູຊາປູ່ກັບຍ່າ ປະມານນີ້. ເຊິ່ງດ້ານຫຼັງຂອງອົງປູ່ກັບຍ່ານີ້ ເຂົາເຈົ້າກໍຈະລ້ຽງເປັນບໍ່ປາ ເປັນບໍ່ປາແບບນີ້ເລີຍ. ຄືບັນຍາກາດໂດຍລວມນີ້ ບັນຍາກາດໂຄດຈະດີ ຕົວຈິງນະ ໂຄດຈະດີເລີຍນະທຸກຄົນ. ຖ້າຜູ້ໃດໄດ້ກາຍໄປກາຍມາ ຢ່າລືມມາແວ່ເດີທຸກຄົນເດີ ມາແວ່ຂໍພອນກັບປູ່ກັບຍ່າເດີ ດ້ວຍຄວາມສັດທາ ແລະ ຄວາມເຊື່ອ. ອັນນີ້ຈະຢ້ຳວ່າເປັນຄວາມເຊື່ອສ່ວນບຸກຄົນນະ ບໍ່ກ້າວກ່າຍ ບໍ່ລະກ້າວກ່າຍ ບໍ່ລ້ຳເສັ້ນ. ຜູ້ໃດສັດທາເລື່ອງພະຍານາກກໍມາທາງພະຍານາກ ຜູ້ໃດສັດທາເລື່ອງ ປູ່ທ້າວເວດສຸວັນກໍໄປທ້າວເວດສຸວັນ ສັດທາເລື່ອງໃດຕາມໃຈເລີຍທຸກຄົນ ດີທຸກຢ່າງ ດີທຸກສາສະໜາເລີຍເນາະ. ສາວຫຼ້າບໍ່ໄດ້ບົ່ງບອກວ່າ ນີ້ມັນຈະດີຫັ້ນນະ ສາວຫຼ້າກໍບໍ່ໄດ້ບົ່ງບອກ ແຕ່ອັນນີ້ມັນເປັນຄວາມເຊື່ອຂອງສາວຫຼ້າ ສາວຫຼ້າໄປເບິດເລີຍ ບໍ່ວ່າຈະເປັນວັດໃດກໍໄປເບິດເລີຍຫັ້ນນະ. ອັນນີ້ຈະເປັນບໍ່ນ້ຳ ບໍ່ນ້ຳ ບ່ອນນີ້ນະໂຄດຮົ່ມລື່ນເລີຍເດ້ນະ ເວລາເຮົາໄປຢືນຢູ່ໃນນີ້ນະ ມັນຈະຮູ້ສຶກວ່າເຢັນ ເຢັນສະບາຍ ດ້ວຍການທີ່ວ່າມັນມີນ້ຳຕົກລົງມາ ແລ້ວກໍເຮັດໃຫ້ເຮົາຮູ້ສຶກສົດຊື່ນບໍ ອະໄລທຳໄມ. ອັນນີ້ສາວຫຼ້າກໍຈະກັບແລ້ວເດີທຸກຄົນເດີ ຝາກເປັນກຳລັງໃຈໃຫ້ສາວຫຼ້າ ແລະ ຄອບຄົວເດີ. ສາວຫຼ້າຈະພະຍາຍາມເຮັດຄລິບອອກມາໃຫ້ທຸກຄົນໄດ້ເບິ່ງຫຼາຍໆ. ໄປແລ້ວນະທຸກຄົນ ບາຍບາຍ.